ມາບັດນີ້ກະຕ່າງເກົ່າເດ້ບາດນີ້ ຢູ່ກັບຫຼວງພີ່ຍາວ ພີ່ນ້ອງເອີຍ ບາດນີ້ ນະມັດສະການເດີ. ໂອ້ ໂດຍ ເອົາ ພີ່ນ້ອງເອີຍ ເປັນຈັ່ງໃດຄວາມຮູ້ສຶກຕອນນີ້? ຕື່ນເຕັ້ນຢູ່. ຕື່ນເຕັ້ນບໍ່? ເຄີຍບວດຢູ່ ແຕ່ວ່າຂໍໂທດເດີຍາເດີ. ໂອ້ ຂ້ານ້ອຍໜີບໃຫ້. ເຄີຍແຕ່ຢູ່ບ້ານນັ້ນແຫຼະ. ຈັກເທື່ອ ບວດຈັກເທື່ອລະ? ສາມເທື່ອນີ້. ໂອ້ ໂດຍ ໂດຍ ໂດຍ. ສາມເທື່ອນີ້ກໍມີແຕ່ບວດໜ້າໄຟເບິດ ບວດແມ່ ພໍ່ ແມ່ອ້າຍ. ໂດຍ ທາງຍ່າເພິ່ນຊື່ວ່າແນວໃດ? ຊື່ວ່າຈັ່ງໃດເຈົ້າ? ຊື່ລັດ. ຊື່ລັດ. ໂອ້ ຄືວ່າໄດ້ຍິນຂ່າວວ່າເປັນໝູ່ກັນບໍ່ ກັບອ້າຍວັນບໍ່? ບໍ່? ໂອ້ ເອົາໄມ້ໜີບໃຫ້ລາວຢູ່ໜ້ອຍໜຶ່ງ. ຈະຖາມມັນ ຟັງແຕ່ວ່າ ຄວາມ ໂອ້ ຢາກຊ່ອຍໝູ່ແໝ. ຕອນ ກຳແພງລົ້ມມານີ້ ຈົນຖອດເສື້ອ ຈົນຄົນຄິດວ່າເປັນບ້າບໍ່? ລອບພໍ່ກໍບໍ່ມີໃຜຊ່ອຍແໝ. ເອົາເຕັມທີ່ນະ ສູ້ເຮັດເຕັມທີ່ເພື່ອໝູ່ ຄິດວ່າປະເພດສ່ຳເສົາໄຟຟ້ານີ້ ຄິດວ່າເອົາອອກໄດ້ຄົນດຽວນະ ຢາກຊ່ອຍເທີ. ໂອ້ ຄວາມຄິດວ່າ ໂອ້ໂຫ ບໍ່ໜ້າເຊື່ອເລີຍ ບອກແລ້ວ ເຈົ້າຂອງເປັນຄົນແຍກເດ້ ບອກເທີ. ອໍ ອັນທີ່ຕອນໄປແຍກກຳແພງນີ້ ໄປແຍກນຳກັນບໍ່? ແຍກສອງຄົນ. ໂອ້ ບາດນີ້ກິນເຂົ້ານຳກັນສອງຄົນອີກ ເທີກໍຊື້ລາບດິບລາບຫຍັງມາກິນ ກໍຊື້ມາເຜື່ອມຶງວ່າຊັ້ນ. ເອົ້າ ມຶງຍັງບໍ່ບອກກູແດ່ ກູຊິບອກຊື້ຕົ້ມຊື້ກ້ອຍແໝ. ເຂົ້າໜຽວກໍ ກູກໍຊື້ມາເຜື່ອມາເດຍເບິ່ງ. ເອົ້າ ໝໍໃຫ້ສຸກຫິວເຂົ້າແຮງ ຄິດໃນໃຈວ່າ. ອໍ ກໍເລີຍກິນເຂົ້ານຳເພິ່ນຫໍ່ໜຶ່ງກັບເຄິ່ງໜຶ່ງ ທີ່ເຫຼືອກໍໃຫ້ເພິ່ນກິນ ຄິດວ່າຫິວຫັ້ນນະ. ອໍ ຊ່ວງ ໂອ້ ປະມານບ່າຍ 2 ມັ້ງ. ກໍຊ່ວງນັ້ນກໍບໍ່ເວົ້າບໍ່ຈາຈັກຄາ ແມ່ອອກເພິ່ນບໍ່ມານຳນະ. ອໍ ເຂົາເຂົ້າໃຈແບບເຮັດການເຮັດງານນີ້ແບບບໍ່ມີຈິດມີໃຈ ແບບມາແຕ່ຈິດວິນຍານ ຄືວ່າແບບ ບາດນີ້ມັນກໍເປັນດວງຂອງເທີເດ້. ເພາະວ່າຄືໝູ່ເຮັດງານນຳກັນ ຄືບອກຢ່າໄປເຮັດນາ ຢ່າໄປຝືນນາ ຕົ້ນນີ້ນາ ເພາະວ່າປົກກະຕິຈະເປັນດວງຂອງອັນນີ້ເດ້ ເປັນຜູ້ແຍກເນາະ ແຍກ ໂດຍ ສະໜຸກສ່ຳຊິເຮັດນະ. ເທີກໍເຈັບ ບອກວ່າຢ່າ ພັກຜ່ອນ ຄິດວ່າຊິພັກຜ່ອນ ຖອດຖົງອອກຖົງມື ໃນສາຍຕານະ ບອກວ່າເກັບແຍກໄປໄວ້ນຳເຈົ້າຂອງໃກ້ໆ ແລ້ວມັນກໍມີນ້ຳ ແບບສາຍຢາງກໍພັບໃສ່ ແລ້ວກໍຖອດເສື້ອ ພວມຖອດເສື້ອແປັກໆ ໜ້ອຍດຽວ ແບບບໍ່ມີນະ ຕຳ ບອກແນວ ແລ່ນໄປໃສ່ ຖອດເສື້ອຈັ່ງຊີ້ ຕີນທີ່ເສດປູນ ສະປະຄອງບໍ່ໃຫ້ເທີນີ້ ແບບວ່າຢາກຊ່ອຍວ່າຊະ ບໍ່ໃຫ້ທັບແຮງຂອງໝູ່ນະ ເພື່ອຄວາມ ລປພ ງົງເບິດນະ ເລີຍເປີດ ມາຊ່ວຍເພື່ອນຜົມ ຜົມຖືກກຳແພງທັບ ຍັງງົງຢູ່ແໝ ພວກແຄບພວກແລກບັກ ໂອ້ ມາຈົນຖອດເສື້ອຖອດຫຍັງມາກໍສີ່ຫ້າຄົນມາ ດຽວໆ ເພື່ອນ ດຽວ ໃຈເຢັນນະ ມຶງຢ່າເພິ່ງໄປນະ ດຽວໄປບອກເຈ້ໃຫຍ່ກ່ອນ ແລ້ວກໍພັກພວກມາຊ່ວຍ ຈັ່ງຊີ້ນະ. ອໍ ອັນ ຖອດເສື້ອໄປເລີຍ ຄືຫຼວງພີ່ຕອນນັ້ນນີ້ຢູ່ໃນເຫດການເລີຍ ຢູ່ ໃນເຫດການເລີຍ ກິນເຂົ້ານຳກັນແໝ. ໂອ້ ເພາະວ່າເຂົາແຍກງານສອງຄົນ ບໍ່ມີໃຜໜ້າເຊື່ອຢູ່ ເນາະ. ເພາະວ່າເຮັດງານ ເປັນໝູ່ແລ້ວກິນສຸກກິນ ແບບວ່າເຮັດງານເຂົາຊິແຍກກັນເດ້ ເພາະວ່າພວກເປັນແດ່ເຂົາກໍໃຫ້ແຍກກັນເດ້ ພວກບໍ່ເປັນກໍໃຫ້ແຍກກັນໄປ. ໂອ້ ສູ້ງານກັນສອງຄົນ. ແລ້ວບັດນີ້ ອັນຕອນຈັງຫວະທີ່ວ່າມັນຫີນລົ້ມທັບມັນນັ້ນ ລາວເຮັດງານຢູ່ບໍ່ ຫຼືວ່າບໍ່ໄດ້ເຮັດ? ເຮັດງານຢູ່ຫັ້ນແຫຼະ ແບບວ່າເທີເປັນ ຄືເຈົ້າຂອງນີ້ເປັນແຍກນະ ຈັບແຍກມາແລ້ວກໍວ່າປະມານ 3 ໂມງເຄິ່ງ ໃກ້ 3 ໂມງເຄິ່ງປະມານນີ້ແຫຼະແໝ. ຫຼວງພີ່ນີ້ເປັນຄົນແຍກ? ແມ່ນ. ແຕ່ວ່າຜູ້ ເທີເປັນຄົນແບບບອກເທີວ່າ ມຶງໄປເກັບເສດພວກປູນທີ່ເຮົາແຍກແລ້ວ ຈັ່ງຊີ້ ພວກເສດປູນມັນຈະກໍ່ກັບເຫຼັກເດ້ ທີ່ຄັນແຍກເກັບອອກແລ້ວກໍໄປໄວ້ໂລຍໆ ເພາະວ່າຊິປັບພື້ນ ຊິເທພື້ນ. ເທີກໍເຄືອງໃຈແບບ ຢາກ ເຈົ້າຂອງກໍພໍແລ້ວ ພໍແລ້ວ ພໍແລ້ວ ຍັງເຮັດ ເພາະວ່າມື້ອື່ນນີ້ກໍຢຸດເດ້ ເຮົາຢຸດ ມື້ອື່ນກໍຄ່ອຍເຮັດໄປສອງຄົນ ເອົາຫຍັງມາກມາຍ ເຈົ້າຂອງ ໂດຍ ພໍນະ ເຈົ້າຂອງກໍຈັບແຍກອອກຈາກໜ້າງານເລີຍ ແຕ່ວ່າສາຍໄຟດຽວກູຊັກເສື້ອແລ້ວ ກູບິດເສື້ອແລ້ວ ໄປເກັບເອງ ບໍ່ຕ້ອງຫຍັງໄປສູບຢາເລີຍ ຢູ່ໜ້າສານ ເຈົ້າຂອງບອກຈັ່ງຊີ້ແຫຼະ. ເທີເຜີແປັບດຽວ ຄິດສາຍຕາລຸກອອກມາແລ້ວ ບໍ່ແມ່ນລຸກອອກມາຫຍັງເດ້ ມາຈັບແຍກໄປແຍກຕໍ່ ບໍ່ໜ້າເລີຍ ມຶງບໍ່ຟັງ. ອໍ ຕອນທີ່ເກີດເຫດນັ້ນ ລາວອັນຈັບມັນແຍກໄປແຍກ ໄປແຍກຕໍ່. ໂອ້ ຄັນບໍ່ແຍກກໍບໍ່ເປັນຫຍັງເດ້. ແຢກກໍບໍ່ແມ່ນຊິແຢກແຮງເດ້ ໄປແທງ. ໂອ້ ກູບອກ ປົກກະຕິຈະເປັນດວງນະ ມັນດວງ ເປັນດວງຂອງເທີ. ປົກກະຕິຈະເປັນ ໂອ້ຍ ຄົນແຢກແລ້ວເຂົາຊິ ໂອ້ ບໍ່ຢາກເຊື່ອເນາະ ແຢກຈົນເບິດເນາະ. ໃນສາຍຕາຄິດວ່າ ບະ ຮຽບຮ້ອຍເບິດນະ ການແຢກ. ດຽວເບິ່ງເທີແບບເຄືອງໃຈຢູ່ຫັ້ນນະ ເທີກໍບໍ່ປາກຫຍັງ ຊຶມຢູ່ຫັ້ນ. ເຫັນບໍ່ ມັນຊິມີເສົາ ເສົາເຂັມທີ່ເຂົາຕອກ ເອົາໄວ້ຂ້າງຫຼັງ ທີນີ້ເສົາຍັງຍັງຢູ່. ໂດຍ. ບາດນີ້ມັນໜັກ ຄວາມໜັກມັນ ເພາະວ່າເສົາເຂັມມັນບໍ່ມີຢູ່ແລ້ວ ເພາະວ່າແຢກອອກເບິດ. ຕອນນັ້ນໄດ້ດັນມາພັກເທີ ເທີເປັນ ແຕ່ວ່າເທີນີ້ບິ້ງອອກເດ້ ແຕ່ວ່າແບບຄືຄົນບໍ່ມີແຮງນະ ແບບນອນແບບຕະແຄງ. ອໍ ຄິດເບິ່ງ ປະຄອງໝ່ອງຫຼ່ຽມເສົາ ບໍ່ຢາກໃຫ້ທັບໝູ່ແຮງ. ໂອ້ ຈົນເບິດຄວາມສາມາດນະ ຈົນຖອດເສື້ອເນາະ ເສື້ອໃສ່ນ້ຳຖິ້ມໄປເລີຍ ກັບເສື້ອ ແລ່ນໄປບອກຂີ່ມໍໄຊເທີ. ແຕ່ໃນຈັງຫວະມັນລົງຫັ້ນ ລາວກໍຍັງຕີງຍັງຫຍັງຢູ່ບໍ່? ຄິດວ່າໃນໃຈນະ ກຳແພງລົ້ມທັບເທີນີ້ອາດເສຍແຕ່ຕອນນັ້ນເລີຍ. ໂອ້ ເພາະວ່າຄົນເຮົາຄັນຍັງມີດວງມີຫຍັງ ຄັນວ່າຟື້ນຂຶ້ນມາອາດຈະເປັນພິການນະ ມັນຕ້ອງມີສຽງ ຕ້ອງມີແບບ ນິມິດອີ່ຫຼີເລີຍ ເລີຍ. ໂອ້ ເພາະວ່າຄິດແຕ່ວ່າກຳແພງລົ້ມ ໄດ້ຍິນໃນຫູນີ້ ກຳແພງລົ້ມຈັ່ງຊີ້ນະ ແຕ່ວ່າເທີຂາອາດລອຍໄວ້ແລ້ວແຫຼະ ຊິອອກມາປາແຢກໄວ້ແໝ ຊິບິ້ງອອກມາ. ປົກກະຕິຄົນເຮົາຄັນຊິດວງນີ້ຊິບິ້ງອອກຂ້າງໆເດ້ ອັນນີ້ບິ້ງຕາມກຳແພງມາ ກຳແພງມັນສູງນະ. ເລີຍກາຍເປັນສະໜຸກພາບ ເທີເປັນດວງເທີ ເທີກໍໂສກເສົ້າມາຫຼາຍມື້ແລ້ວ. ໂອ້ ກ່ອນຈະເຂົ້າງານກໍນີ້ແຫຼະ ຊື້ລາບດິບມາກິນນຳກັນສອງຄົນເນາະ ເຮັດງານສອງຄົນ ວ່າມຶງຊື້ມາເພື່ອມຶງ ເອົ້າ ງົງວ່າ ປົກກະຕິນີ້ ໃຈມຶງນິໄສບໍ່ເປັນຈັ່ງຊີ້ນະ ເພາະວ່າຮູ້ນິໄສເທີ ໂອ້ ເອົາຫຍັງມາກມາຍ ເທີເປັນຄົນບຶດບັດບວດ ເທີຊຶ້ງ ເວົ້າກໍຍ່າງອອກແບບເຕີໆ ຊີ້ ຖອດຖົງມື ບໍ່ແມ່ນຖອດຫຍັງ ທີ່ແທ້ມາລັກເອົາແຢກໄປແຢກຕໍ່. ໂອ້ ກູບອກແລ້ວ ສາຍໄຟດຽວກູເກັບເອງ ເພາະວ່າແຢກກະຖອດມາ ມາໄວ້ຂ້າງໆ ໝ່ອງນັ້ນນະ ບໍ່ເກັບທຳຄວາມສະອາດ ເພາະວ່າມັນພວກນີ້ອັນນັ້ນເນາະ. ຄືອັນໂຕຫຼວງພີ່ເພິ່ນເລົ່າໃຫ້ຟັງນີ້ ຢູ່ນຳກັນສອງຄົນ ສອງຄົນ ເຮັດງານ ພີ່ນ້ອງເອີຍ. ເຂົາຄິດວ່າເປັນບ້າເນາະ ຫຼວງພີ່ເພິ່ນເລົ່າໃຫ້ຟັງຕອນທີ່ວ່າ ຄິດເບິ່ງ ລປພ ເຄື່ອງເຈາະ ປົກກະຕິຊິມາຊ່ອຍເດ້ ໂຕແຢກຫັ້ນນະ ບໍ່ມີສະຕິເລີຍ. ແຕ່ວ່າຄົນເຮັດງານນຳກັນນີ້ ປົກກະຕິ ອັນນີ້ນະ ໂອ້ ເຈົ້າຂອງມີສະຕິຢູ່ແລ້ວ ບອກເທີ ກູມີຄຳວ່າປຶ້ມໃນຫູນີ້ ບໍ່ໜ້າເລີຍ ແລ່ນໄປໃສ່ ຈົມຢູ່ຫັ້ນແຫຼະ ລຸກປະຄອງຈົນເມື່ອຍ ກູກໍ ກູເຮັດເຕັມທີ່ແລ້ວເພື່ອນເອີຍ ກູກໍເບິດແຮງແລ້ວ ລປພ ກໍ ອູ້ ບໍ່ໄດ້ໃຈ ຊິວ່າ ຍັງແລກບັດເສີຍ ພວກແກັບພວກຫຍັງເຂົ້າມານະ ເປັນຄົນແລກເບິດ. ບາດນີ້ແລກເບິດປະມານຫ້າຫົກຄົນແຫຼະ ເຂົາກໍຍັງບໍ່ຂຶ້ນ. ດຽວໃຈເຢັນນະເພື່ອນ ດຽວກູໄປຮຽກຜູ້ຈັດການ ດຽວຮຽກເຈ້ໃຫຍ່ມາ. ເຈ້ໃຫຍ່ກໍບໍ່ສົນເດ້ ເພາະວ່າຄົນບໍ່ໜ້າຄິດເນາະ ຖອດເສື້ອໄປ ເຈ້ ວັນລົງກຳແພງ ຄົນນີ້ຢູ່ບໍ່ແມ່ນບໍ່ ໜ້າໝູ່ບ້ານ. ເອົ້າ ຄິດວ່າ ຄັນບໍ່ເຫັນເຫດການຈະບໍ່ເຊື່ອ ບໍ່ມີໃຜເຊື່ອເດ້. ໄປເບິ່ງແລ້ວເປັນຈັ່ງໃດ ບໍ່ມີໃຜໜ້າເຊື່ອເນາະ. ນະ ພີ່ນ້ອງເອີຍ ຄືຫຼວງພີ່ເພິ່ນເລົ່າໃຫ້ຟັງວ່າ ຕອນທີ່ວັນທີ່ເກີດເຫດນີ້ ຫຼວງພີ່ບອກວ່າບໍ່ຕ້ອງເຮັດຕໍ່ແລ້ວ ຄືຊິເລີກແລ້ວ ແຕ່ທາງບ່າວວັນນີ້ຈັບອັນໂຕແຢກໄປນະ ໂຕອັນທີ່ເຈາະປູນນະ ຕຶກໆ ໄປ ກັບໄປເຮັດອີກຮອບໜຶ່ງ ຜູ້ດຽວ. ເຮັດຄົນດຽວ. ມັນຈະມີຖາມຢູ່ ບໍ່ສີນ້ຳ ແລ້ວຕອນຈັງຫວະນັ້ນພໍດີ ແລ້ວມັນກຳແພງຕ່ຳລົງມາເລີຍ ໂດດເອົາກະໂດດບໍ່ທັນເນາະ. ນີ້ເທີເຮັດນີ້ ເທີສະບົນນຳເສົານີ້ແຫຼະ ນຳເສົານີ້ຕະຫຼອດນີ້ ນີ້ນຳວົນແນ່ວ່ານີ້ ຈັບແຢກ ເຈົ້າຂອງຈັບແຢກ ເພາະວ່າແຢກເບິດນະ ຮຽບຮ້ອຍເບິດແລ້ວ ແມ່ນແຢກເບິດ ເສົານີ້ກໍອັນຕະລາຍອີກ ແຢກເບິດ ຄິດເບິ່ງອະ ປົກກະຕິມັນເປັນດວງ ມາຄິດເບິ່ງແລ້ວນະ ບາດນີ້ຈັບແຢກມາຮອດພີ້ເດ້ ຈົນສຸດເສົານີ້ ແຢກມາຖິ້ມໄວ້ນີ້ເລີຍ. ບາດນີ້ມັນຊິມີກອກນ້ຳຢູ່ນີ້ ແຢກອອກມາປະໄວ້ນີ້ແຫຼະ ທຳຄວາມສະອາດ. ບາດນີ້ມັນຊິມີສາຍນ້ຳເຮົາເດ້ ສາຍຕາຖອດເສື້ອເລີຍ ມັນຫ່າງກັນສ່ຳໃດ ກັບໝ່ອງແຢກ. ນີ້ ມາຖິ້ມໄວ້ນີ້ແຫຼະ ຮຽບຮ້ອຍເບິດ ລະອຽດເບິດ. ເທີເຜີແປັບດຽວໃນສາຍຕາກໍລຸກອອກຢູ່ ເທີກໍລຸກແທ້ໆ ລຸກອອກມາຈັບແຢກ. ໂອ້ຍ ບໍ່ໜ້າຟັງຄວາມກູແດ່ນີ້ວ່າ ບາດນີ້ຊິເປັນເນາະ. ອັນນີ້ນີ້ ໂອ້ ເປັນຮອດມືຊຸມເທີ ເພາະວ່າເວລາຮ້ອງເທີບໍ່ໄດ້ຮ້ອງແຮງເດ້ ແບບບໍ່ມີສຽງ ກຳແພງລົ້ມ ແລ້ວຫູຕຶ້ມມາທາງຕຶ້ມກ່ອນນະ ມັນແລ່ນອອກມາຈາກແຢັກນັ້ນແຫຼະ ເພາະວ່າປາແຢັກຄິດເບິ່ງຈົນຫັກ ຫັກເລີຍແຢັກ ເທີແບບບໍ່ມີແຮງນະ ແບບສະເປະສະປາ ເວົ້າງ່າຍໆນະ ເພາະວ່າເທີນອນແບບຈັ່ງຊີ້ ເພາະວ່າເທີບໍ່ໄດ້ເອົາໜ້າຂຶ້ນນະ ເອົາໜ້າຂຶ້ນບອກວ່າເລະເລີຍ ເພາະວ່າໄປເອັກຊະເຣຫຍັງຫັກຫຍັງໝົດ ເພາະມັນແຕກຂ້າງ ໜ້າລົງເນາະ ໜ້າລົງແບບເທີປະຄອງໄວ້ແບບຄົນບໍ່ມີແຮງ ເວົ້າງ່າຍໆ ສາຂາກັບແບບປີນຈັ່ງຊີ້ ເທີກໍປະຄອງເທີນີ້ ເວົ້າງ່າຍໆ ແບບນີ້ມັນດົນບັນດານໃຈ ເພາະວ່າການເຮັດກໍບໍ່ໄດ້ໄປບາຍເຈົ້າທີ່ຫຍັງນະ ເພາະວ່າເຂົາໃນຄວາມຝັນກໍວ່າມັນດື້ມັນຫຍັງ ບໍ່ໄດ້ບອກຄອບ ມີສ່ວນເຮົາບໍ່ຢາກຄິດ. ອັນນັ້ນບໍ່ ອັນເຮັດນີ້ເປັນລາຍວັນບໍ່ ຫຼືເຮັດເໝົາບໍ່? ເປັນລາຍເດືອນ ເພິ່ນໃຫ້ເປັນລາຍເດືອນເດ້. ອໍ ເປັນລາຍເດືອນ ມີວັນຫຍອກວັນຢຸດ ມີຫຍັງຂອງແບບລາຊະການເຮົານະ. ບັດນີ້ອັນໄດ້ຄຸຍແລ້ວບໍ່ເລື່ອງໂຕ ລາວມີບັດທຳງອກທຳງານຈັກເທື່ອບໍ່ ເລື່ອງອັນນີ້ເພິ່ນ ພວກບັດຫຍັງ ບັດອັນນີ້ບໍ່? ບັດທຳງານນີ້ແຫຼະ. ໂອ້ຍ ບໍ່ແມ່ນພວກອັນຜູ້ໃຫຍ່ເພິ່ນແລ່ນບໍ່ ໃຫຍ່ສີສາ ບັດປະກອບປະກັນສັງຄົມເພິ່ນເຮັດຮຽບຮ້ອຍເບິດແລ້ວ. ແຕ່ວ່າຄືເມຍນອກເມຍໃຫຍ່ເພິ່ນນີ້ມີສ່ວນເດ້ ບໍ່ແມ່ນບໍ່ມີສ່ວນເດ້ ເພາະວ່າຄືໝໍໃຫຍ່ກໍບໍ່ໄດ້ມີສົມລົດນຳກັນ ແຄ່ແຕ່ວ່າມີລູກຕາມສິດເພິ່ນມານະ. ຄືເມຍນ້ອຍນີ້ກໍອາດຈະໄດ້ໜ້ອຍ ເພາະວ່າບໍ່ມີລູກ ແຕ່ວ່າມີສິດຄືກັນ ເພາະວ່າຕ່າງຄົນຕ່າງບໍ່ໄດ້ມີໃບສົມລົດຫຍັງກັນນັ້ນຊີ້ນະ ຜູກໝັ້ນກັນບໍ່ໄດ້ ຊຸມເມຍໃຫຍ່ກໍໄດ້ແຕ່ແກ່ລູກ. ກໍຄືໝໍນ້ອຍນີ້ຊິ ແບບຄືຜູ້ໃຫຍ່ເພິ່ນກໍມາເຊັນເອົາເງິນແລ້ວກໍໄປ ແຕ່ວ່າໄດ້ໜ້ອຍໄດ້ຫຼາຍບໍ່ຮູ້ຄືກັນ ເພາະມີສິດຄືກັນ. ເປັນຫຍັງໄດ້ຖາມຜູ້ເຫັນເຫດການແບບຈັງໆເລີຍ. ໂອ້ຍ ຈັງໆ ບໍ່ຢາກເຊື່ອເລີຍໂລດນະ. ໂອ້ ແຕ່ຄົນບໍ່ຮູ້ບໍ່ເຫັນ ຍັງວ່າກິນລາບດິບນຳກັນ ເນາະ ບ່າຍ 2 ເປັນໝູ່ກັນມາແຕ່ດົນແລ້ວບໍ່? ໂອ້ 20 ປີ. ອໍ ບາດນີ້ຄືຂອງນີ້ກໍເຂົ້າກ່ອນອີກເດ້. ອໍ ຄິດເບິ່ງມາແຕ່ອາຍຸ 20 ລູກຈົນໃຫຍ່ແໝ. ບໍ່ ເຮັດງານຢູ່ບາງບ່ອນ ຍັງບໍ່ໄດ້ເມືອບ້ານຢູ່ ຍັງບໍ່ເມືອເລີຍ. ອໍ ຄິດເບິ່ງ ຢູ່ບ້ານຢູ່ໃສເຈົ້າ? ຈົນເອົາເມຍກັນແຫຼະ ມີເນາະ ມີອັນນີ້ອີກຜູ້ໜຶ່ງອີກ ມີໝໍນ້ອຍອີກ 4 ຂວບອີກ ຄິດເບິ່ງ ມາຈົນອາຍຸ 20 ບໍ່ເຄີຍກັບ ຈົນເຂົາ ຮະ? ບ້ານຢູ່ໃສກໍ? ຢູ່ ເຫັນບໍ່ ນາແກ້ວ ບ້ານມ່ວງ ບ້ານມ່ວງນາແກ້ວ. ຮະ? ບ້ານມ່ວງນາແກ້ວ ບ້ານມ່ວງນາແກ້ວ. ເອີ ເມືອງໃດນະ? ເມືອງຊະນະສົມບູນ ແຂວງຈຳປາສັກເຮົານີ້ແຫຼະ. ເອີ ຈຳປາສັກພຸ້ນ. ໂອ້ ໂດຍໆໆ ໂອ້ ຜູ້ທີ່ ໂອ້ ສະໜິດ ບໍ່ແຕ່ນີ້ ໄປດີເດີ ພະຄຸນເດີ ກາບຫຼວງພີ່ແມ່ ຍາວເນາະ. ເອີ ນະມັດສະການເພິ່ນໄດ໋ ແຕ່ວ່າ ໂອ້ຍ ຈົນໄຫ້ເນາະ. ພໍ່ແມ່ເສຍຍັງບໍ່ມີນ້ຳຕາ ຄິດວ່າຈະໄປເຈີມັນ. ໂອ້ ພໍ່ມັນຮູ້ນິໄສແບບໃສ່ເງິນໃສ່ຄຳລົດລາງນີ້ ແບບວ່າບໍ່ຕ້ອງຫ່ວງ ມີນ້ຳມັນຕະຫຼອດ. ເອີ ແບບບໍ່ມີໃຜຮູ້ນະ ເຈົ້ານອກບໍ່ ເຂົາຊິຮູ້ເລີຍວ່າ ເອີ ຄູ່ຫູບໍ່ ຄູ່ຫູເສຍໄປແລ້ວ ປ້າແລ້ວ. ເຂົາຮູ້ເລີຍ ເພາະວ່າມັນສຳຜັດກັນເລີຍ. ເທີກໍບໍ່ຄ່ອຍກັບຄ່ອຍຫຍັງ ຮັບຈອບຮັບຈອບໄປນຳກັນນະ ເວົ້າງ່າຍໆຊະ ພັກສອບພັກເທອມບໍ່ເຄີຍ ນີ້ນະ ໃຊ້ແບບຊີວິດນຳກັນ ນຳເຈ້ໃຫຍ່ຄືກັນ. ເທີບໍ່ຄ່ອຍສົນ ໄປໃສກໍໄປນຳກັນ ແບບບໍ່ຈັກຊິວ່າໂລດນະ. ແຕ່ເງິນດຳເງິນເດືອນນີ້ເພິ່ນໃຫ້ເດືອນເທົ່າໃດ? ຢູ່ເຮັດງານ ເດືອນຕາຍໂຕ 15,000. ອໍ ຫັກປະກັນສັງຄົມກໍແພງເດ້ ປະກັນສັງຄົມນີ້ 750 ພຸ້ນເດ້ ຕໍ່ເດືອນ ແຕ່ວ່າແພງ 750. ບໍ່ມີປະກັນສັງຄົມພ້ອມ? ມີເດ້ ເພິ່ນ ໂອ້ ແລ່ນຮຽບຮ້ອຍ ດີ ດີຢູ່. ເທີກໍຍັງມີບຸນຢູ່ເດ້ ສົມກຽດເທີຢູ່ ສ່ຳລູກບ້ານເດ້ເທີ. ພຸ້ນແຫຼະ ຖາມ ເຈົ້ານອກເຈົ້ານາຍໄດ້ມາ ພຸ້ນແຫຼະ ໂຕມັນ ເພາະເພິ່ນຮູ້ເບິດຢູ່ດອກ ເພາະເວລາແລ່ນກໍເພິ່ນເປັນຄົນແລ່ນເດ້ ເພິ່ນເອົາເງິນເອົາຄຳນະ ວ່າເພິ່ນວ່າເລື່ອງປະກັນສັງຄົມນະ ເລື່ອງຊິເອົາເງິນຄືນນະ. ແມ່ນເພິ່ນເຮັດແລ້ວກໍບໍ່ ດູຜູ້ຫຼັກຜູ້ໃຫຍ່ເພິ່ນ ແຕ່ເກີດເຫດພຸ້ນແຫຼະ ເພາະວ່າຕ້ອງຫາສາມລູກສາມເມຍເດ້ ເມຍນອກເມຍໃຫຍ່ ເອົາບອກເອົາບັດແລ່ນປະກັນສັງຄົມ ເຂົາສະແດງຕອນນັ້ນເລີຍເດ້ ຕອນເວລາເກີດເຫດເລີຍ. ແຕ່ວ່າເວລາໃສ່ ຊອງ ເຫັນບໍ່? ໃສ່ຊອງສ່ວນກາງ ເຂົາຈຶ່ງແບບແບ່ງປັນກັນໃຫ້ ໃສ່ຊອງຄືໝໍໃຫຍ່ໝໍນ້ອຍ ບາດນີ້ຄົນມາໃສ່ມາເຊື່ອ ອາດຈະເອົາເຂົ້າຫຍັງແບບເຂົາບໍ່ຢາກເຊື່ອຊີ້ນະ ເລີຍກາຍເປັນ ຫຼວງພີ່ເງິນ ເປັນກາງເລີຍ. ແຕ່ທາງເພິ່ນເພິ່ນຊິຈັດ ນັ່ງກັນ ນັ່ງ ໂອ້ຍ ນັ່ງນີ້ກໍໄດ້ ນັ່ງບໍ່ເປັນຫຍັງ ກະຈົກດີເດ້ ເຈົ້າບາດ ພໍແລ້ວ ມັນສິບາດ ເພິ່ນຕັ້ງອັນນີ້ ທີ່ວ່າອັນນັ້ນ ຕັ້ງໃສລະ ຖາມຜູ້ທີ່ເຫັນເຫດການເນາະ ກະເພິ່ນກະ ໂອ້ຍ ພີ່ນ້ອງເອີຍ ຮູ້ສຶກຈັ່ງໃດໃນ ນະ ຕອນນັ້ນ? ໂອ້ ບໍ່ຈັກຊິເວົ້າເລີຍ ເວົ້າບໍ່ອອກເລີຍເນາະ ເວົ້າບໍ່ອອກເລີຍນະ ເພາະວ່າມັນ ພາບ ຄິດວ່ານອນ ພາບຕຳຕາເທີຕະຫຼອດນະ. ອໍ ແບບ ຈັກຊິວ່າ ຈົນເຂົາພວກໃກ້ຄຽງ ໂອ້ ແມ່ນຢູ່ແລ້ວ ຂໍຄູ່ຂີ້ວ່າ ອີກທີໜຶ່ງກໍເລີຍບອກໝູ່ຄູ່ນະ ຊິເສຍໄປ ບອກມຶງແລ້ວຈັ່ງຊັ້ນ ເບິດຄວາມສາມາດວ່າຊະ ເທີກໍຍັງສູ້ຢູ່ ເທີມື້ນັ້ນເສົ້າເບິດມື້ເດ້ ແບບບໍ່ມີແຮງ ຄິດເບິ່ງວ່າ ຊື້ກ້ອຍມາກິນນຳກັນນີ້ນະ ຕອນເສຍຊີວິດ ກິນແລ້ວຈັ່ງລົງໜ້າງານເນາະ ມາຊື້ ກູຊື້ມາເຜື່ອມຶງ ເອົ້າ ມຶງຊື້ມາເຜື່ອອີ່ຫຍັງ ຕົ້ມກໍບໍ່ມີ ເຂົ້າກໍຈັກຫໍ່ຫ້າຫໍ່ ເອົ້າ ເຂົ້າກູຊື້ມາເຜື່ອມຶງ ເອົ້າ ໄດ້ກິນນຳເພິ່ນຫໍ່ເຄິ່ງ ຫຍັງວະ ສົງໄສເທີຫິວ ບອກເທີກິນຈົນກ້ຽງ ຈັ່ງໄດ້ລອງເຮັດງານ ສູບບອກສູບຢາ ບອກພັກຜ່ອນກ່ອນ ມຶງສູບຢາກ່ອນ ມຶງບໍ່ມີແຮງສູບຢານີ້ ມາ ລາວເມື່ອຍບໍ່ ຊ່ວງນັ້ນລາວເມື່ອຍ? ເມື່ອຍແບບບໍ່ມີຈິດມີໃຈເຮັດງານນະ ເທີແບບ ບໍ່ສະບາຍ ເສົາທີ່ຊິລົ້ມມັນ ເທີແບບບໍ່ໄປໃສເດ້ ແຕ່ວ່າມາບອກເຈົ້າຂອງ ມຶງຍັງບໍ່ແຢກອີກ ໂອ້ຍ ມຶງມາບອກກູແຢກຫຍັງ ກູບອກກູວ່າພໍ ຄືວ່າພໍ ມຶງອີ່ຫຍັງ ຊິເປັນອີ່ຫຍັງ ເອົາຫຍັງມາກມາຍ ກູບໍ່ແຢກເດ້ ກູ ພໍຟັງຈາກລາວເວົ້ານີ້ ຄືແບບມັນ ພໍແບບເຕືອນສະຕິໝູ່ນະ ແບບວ່າ ມັນ ແຕ່ວ່າຄືສານເຈົ້າ ສານໜ້າບ້ານກໍບໍ່ໄດ້ບາຍການລົງມືເຮັດນະ ບໍ່ເຊື່ອກໍຢ່າລົບຫຼູ່ໄດ້ ມັນກໍເປັນຄືເລື່ອງຈິງ ແບບເຂົາຄວາມຝັນເຂົາ ບໍ່ມີສະມາທິເລີຍນະເນາະ ແບບວ່າ ແບບວ່າເຮົາໄປເຮັດລົດພັດທະການມານີ້ ເຮັດກໍເຮັດສອງຄົນເນາະ ເດັກທີ່ມາຄິດຄວາມແລ້ວ ເທີມີສ່ວນ ເທີເປັນນ້ອງຂອງເທີ ໂດຍ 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 ອາດຈະເທີຄືຕາຍແທນທີ່ໄດ້ຄືເຮົາຊີ້ ເພາະປົກກະຕິເປັນເຮົາເນາະ ເປັນເຮົາແຢກແທ້ໆເລີຍ ແຢກຈົນເບິດ ຈົນ ອໍ ໜ້າທີ່ເປັນຫຼວງພີ່ ໜ້າທີ່ນີ້ ເປັນແຢກລະອຽດ ເທີບອກໄປເກັບເສດຂຸດເລັກໆນ້ອຍໆ ຄັນເທີບໍ່ແຢກກໍບໍ່ເປັນຫຍັງອີກ ຖ້າປະໄວ້ຍ່າງໄປ ກໍບໍ່ເປັນຫຍັງ ແຕ່ວ່າເທີໄປເອົາແຢກ ໄປແຢກແລ້ວມັນສະເທືອນເນາະ ແຢກກໍບໍ່ແມ່ນຊິແຢກແຮງເດ້ ບໍ່ໄດ້ອອກແຮງເດ້ ເປັນແບບ ຄືສົມມຸດວ່າໄມ້ຄ້ອນເຮົາກໍຄືຊິຕອກໆ ໄວ້ງ່າຍ ເທີກໍໄປແທງໜ້ອຍດຽວ ໄປຈິ້ມມັນເນາະ ໄປຈິ້ມໄວ້ງ່າຍ ໄປຈິ້ມມັນ ແຕັກໆໆໆ ທີ່ສາມ ຕບ ບອກໃຫ້ມຶງຟັງເພື່ອນ ຍົກຂຶ້ນມາເອົາຈົມຢູ່ໃນມັນແຫຼະ. ອໍ ແມ່ນ ຫຼວງພີ່ລາວເປັນ ແມ່ນ ຄົນແຢກ ໃຜຊິບໍ່ມາເນາະ ແຢກຈົນເຕັມທີ່ ໄປເບິ່ງທີ່ຫ້ອຍຈົນ ໂອ້ຍ ເທີບໍ່ໄດ້ແຢກຫຍັງເດ້ ເຂົາຈະວ່າ ເອົ້າ ໂອ້ຍ ຫຼວງເອີຍ ຫຼວງເອີຍ ບອກຢູ່ນະ ບອກພໍ ພໍ ພໍ ບໍ່ຕ້ອງໄປຝືນຕໍ່ເດ້ ເທີກໍສຸດ ບໍ່ເວົ້າບໍ່ຫຍັງ ເອົາຢູ່ຫັ້ນແຫຼະ ເກັບນີ້ ຢາກ ເວົ້າງ່າຍໆ ຕ້ອງການແຢກນຳມືນຳເຮົານະ ເຮົາວາງໄວ້ປຶບ ເທີໄປເລີຍ ກໍແມ່ນອີ່ຫຼີ ແບບນີ້ມັນດົນບັນດານໃຈເທີ ແບບດວງເທີເດ້ ເທີ ຄືມີແນວມາກ່ອມໃຈຢູ່ເນາະ. ເທີກໍຖາມວ່າເສຍຊີວິດ ເທີກໍມີສັກສີຢູ່ດອກ ຄືຊິກັບຜູ້ໃຫຍ່ໄມ້ສູງເພິ່ນເຮັດໃຫ້ ມັນກໍມີກຽດຢູ່ ເທີໄປກໍດີ ມັນດົນມາແລ້ວ ເຖິງຊີວິດຂອງເທີແລ້ວ ເຖິງອັນນີ້ຂອງເທີແລ້ວ ຄັນດວງຂອງເທີມາສ່ຳນີ້ເນາະ ເພິ່ນໃຫ້ມາສ່ຳນີ້ກໍ ແມ່ນ ບໍ່ວ່າໃຜໃດ ຄົນເຮົາຕາຍເຈັບຕາຍເກີດ ແລ້ວແຕ່ໄປໄວໄປຊ້າ ເຮັດຈັ່ງໃດເນາະ ຍ່າງຊື່ກໍຕາຍເດ້. ພໍຟັງຈາກຫຼວງພີ່ເພິ່ນເວົ້ານີ້ ໜ້າທີ່ເປັນຄົນແຢກ ເປັນຄົນເຈາະປູນນະແມ່ນຫຼວງພີ່ ເຮັດງານສອງຄົນເນາະ ຄົນບໍ່ຮູ້ນີ້ບໍ່ຮູ້ເດ້. ແຕ່ວ່າບັດນີ້ນະ ມັນຊິເລີກແລ້ວ ລາວກໍ ສ່ວນມັນພັກຜ່ອນແລ້ວ ລາວກໍຕ້ອງການພັກຜ່ອນນະ ກໍຈັບນັ້ນໄປແຢກອີກ ພີ່ນ້ອງເອີຍເນາະ ຈະໄປສະກິດສະກິດໃຫ້ມັນລົ້ມນະ ບໍ່ໄດ້ກໍ ແຕ່ວ່າບໍ່ມີແນວອັນນັ້ນກໍ ບໍ່ມີແນວອັນ ຄ້ຳໄວ້ ຄ້ຳມັນຫຍັງ ມັນບໍ່ມີເດ້ ເພາະວ່າທີ່ເດັກຄ້ຳມາຄ້ຳເບິ່ງໜຶ່ງນີ້ເດ້ ທີ່ເກີດເຫດແລ້ວເດ້. ອໍ ມັນເສື່ອມເດ້ ອັນແຢກຫັ້ນນະ ແຢກເອົາອອກບໍ່ ຫຼືວ່າແຢກເປັນຫຍັງ? ແຢກນີ້ ແຢກແບບວ່າ ເພາະວ່າປູນນີ້ ເພາະວ່າເຂົາຈະເຮັດຖະໜົນແບບໃຫ້ມັນກວ້າງໄປງ່າຍຊະ. ບາດນີ້ຄືກຳແພງຕົວນັ້ນ ມັນຕ້ອງມີເສົາເຂັມເດ້ ເພາະວ່າມັນເລີຍອອກຈາກກຳແພງເກົ່າ ເພາະວ່າເຂົາເຮັດໂສ້ຊື່ ເສົາເຂັມເຂົາຕ້ອງຕອກໄວ້. ບາດນີ້ຄືຕອນນັ້ນນະ ໄມໂຄເຂົາມາຍົກຂຶ້ນໄປແລ້ວ ເສົາເຂັມມັນອອກໄປແລ້ວນຳແດ່ເດ້ ເພາະວ່າມັນບໍ່ມີຄວາມ ອັນນັ້ນມັນໜັກເນາະ ໂດຍ ໃນຖານຂອງມັນ. ບາດນີ້ເຖິງໄປແຢກອີກ ບາດ ໄປເປີດມັນເຂົ້າໄປອີກ ຈົນຊິຕິດກຳແພງເກົ່າ ມັນຊິເຫຼືອບໍ່? ຍັງມາຄິດເບິ່ງແນວພາບ ໂອ້ ຫຼວງເຈົ້າຂອງ ເພາະມັນແບບ ຄຳທີ່ເວົ້າແລ້ວ ໂອ້ຍ ເຈົ້າຂອງແຮ່ງສູບຢາພິງ ມັນກໍເຊີ ແຮ່ງໜ້າເປັນຕາຢ້ານເນາະ. ປະໝາດໃນຕົວແມ່ນເນາະ ມັນບໍ່ໄດ້ມີໂຕອີ່ຫຍັງໄວ້ເລີຍນະ. ເຂົາມີແຕ່ເສົາເຂັມ ບາດນີ້ຄືຂ້າງຫຼັງເຂົາບໍ່ໄດ້ຍຶດເດ້ ເຂົາແບບເຂົາເອົາອິດແດງນີ້ກໍ່ ເຂົາເອົາເສົາເຂັມຢູ່ອັນນັ້ນເນາະ ເປັນຖານຢູ່ລຸ່ມ ມັນ ເວລາຂອງເກົ່າມັນຈະມີຖານດອກໝອກດອກໄມ້ ເຫັນບໍ່? ເຂົາໃຫ້ຄວາມໜັກ ນ້ຳໜັກ ໄປເປີດຕົວນັ້ນອອກ ມັນຊິມີຫຍັງ? ເທີ ແຕ່ກ່ອນນະມີຕົວນັ້ນມາບັງໄວ້ເນາະ ມາຄ້ຳໄວ້. ເປັນເລື່ອງຂອງເທີ ບໍ່ຈັກຊິນຶກປາກບໍ່ອອກນະ ແລ້ວບໍ່ ກູຊ່ວຍເຕັມທີ່ ໂອ້ ກູບໍ່ມີໃຜໜ້າເຊື່ອເມຍ ຍັງບໍ່ຮູ້ ຍັງເຊີ ເນາະ ເຮັດ ໄປບອກກູ ເຈົ້າຂອງໄປຕົກສະເພີ ຄິດວ່າຍາມລາວພໍ ບໍ່ໄດ້ມາເດ້ ດຽວເທີ ຕົກ ຄົນດຽວ ຄິດວ່າ ບ້າ ຄັນເສົາໄຟຟ້ານີ້ ກູອອກໃຫ້ໝູ່ບໍ່ໄດ້ນະ ຄິດວ່າ ຢາກຊ່ອຍໝູ່ແຮງນະ ຈັບດ່ຽມເລີຍ ວ່າມັນຢູ່ດ່ຽມ ເຂົາວ່າເທີ ແບບວ່າມີແຮງແດ່ກໍ ອູ້ ຢາກນຶກພາບເທີ ສະໝອງເທີຢ້ານເລະ ເພາະວ່າມັນເສົາໂສ້ ເພາະວ່າມັນໄປຕິດ ເພາະວ່າມັນອັນນີ້ມັນຕິດຄືຈັ່ງຊີ້ເນາະ. ຖືກຫຼ່ຽມເລີຍບໍ່? ແມ່ນ ບໍ່ໄດ້ຖືກຫຼ່ຽມ ເພາະວ່າຫຼ່ຽມມັນຢູ່ໃນເດ້. ຄືພາບຊີ້ແມ່ນບໍ່? ຫຼ່ຽມມັນເຂົ້າມາ ກໍເລີຍບໍ່ ໂອ້ ບໍ່ຢາກນຶກພາບ ມັນຊິມີຫຼ່ຽມຈັ່ງຊີ້ເດວະ. ເພາະວ່າມັນເປັນບົວ ມັນບໍ່ໄດ້ອອກມາ ມັນກໍຢູ່ໃນໝ່ອງພໍດີ. ຄັນອອກມານີ້ເທີເສັດ ແບບໂຕະຫີນອ່ອນເຮົາແຫຼະ ຢູ່ຫັ້ນ ເຫັນບໍ່? ມັນຈະໂລ່ງໆຢູ່ຂ້າງໃນ ເຂົາບໍ່ ເຂົາແກະ ຖ້າວ່າເທີອອກມາ ໂອ້ຍ ບໍ່ຢາກນຶກພາບເລີຍນະ. ເຮົາມີສະມາທິນິດໜຶ່ງ ແມ່ນ ຄືມີເຫື່ອມີແຮງກະໂດດອອກກໍໜ້າຊິທັນຢູ່ ແຕ່ວ່າ ເທີແບບ ເທີບໍ່ມີສະມາທິຫຍັງ ເບິ່ງແລ້ວມື້ນັ້ນ ມັນເປັນເທີແບບເຫງົາໆ ກໍບອກເທີ ໄຫວຢູ່ ບໍ່ມີຈິດມີໃຈ ມາກໍພຸ້ນເດ້. ເທີເປັນແບບ ເປັນເຖິງອັນນີ້ຂອງເທີນະ ວ່າງ່າຍໆ ໝູ່ບອກກໍຍັງ ຄັນບໍ່ບອກກໍບໍ່ເປັນຫຍັງ ອັນນີ້ບອກຂ້າງຫູຢ້ຳຫຍັງ ມຶງຢ່າໄປເຮັດນະ ບອກບໍ່ພໍກໍພໍນະ. ປົກກະຕິເທີນິໄສ ໂອ້ ເທີປຶດປັດຫຼອກ ເອົາຫຍັງມາມາກມາຍວະ ເທີຊິຍ່າງໜີເລີຍນະ ຢູ່ໃສເທີ ເທີກໍແບບບອກກໍບໍ່ຟັງ ແບບລຸກອອກຈາກຢູ່ ລຸກອອກມາຈັບເອົາແຢກ ອ້າວ ມຶງຊິໄປເຄືອງຫຍັງໃນເສົານັ້ນນີ້ ກູກໍແຢກກູເຕັມທີ່ຢູ່ແລ້ວນະ ເຈົ້າຂອງມາເຮັດເຕັມທີ່ຢູ່ແລ້ວ ແບບວ່າລະອຽດຢູ່ແລ້ວນະ. ມີແຕ່ວ່າມື້ອື່ນມາ ມື້ໃໝ່ມາ ແລ້ວໃຫ້ຄົນມາຊ່ອຍໄດ້ວ່າຈັ່ງໃດຊີ້ ເພາະແຢກຕ້ອງຕັດເດັດປັບ ເທີກໍບໍ່ຟັງ ຊຶ້ງຢູ່ແລ້ວກໍບໍ່ໄດ້ເວົ້າ ນີ້ຟັງແຕ່ວ່າຄິດວ່າກຳແພງຕ້ອງທັບ ໄດ້ຍິນໄດ໋ ໃນຫູນີ້ແໝ ເທີແບບບໍ່ມີແຮງ ເທີແບບຂານີ້ອ່ອນໄປເບິດ ຢາກຢ້ານຢູ່ ຢາກອອກຈາກກຳແພງ ມັນອອກບໍ່ໄດ້ນະ ແບບຄືມີ ມັນລານໃຈແບບ ຕອນທີ່ວ່າກຳແພງຊິລົ້ມທັບ ລາວກໍເອີ້ນບໍ່? ເອີ້ນ ໂອ້ ເພາະວ່າມັນອອກປາແຢກແລ້ວ ແຢກເວນບໍ່ຢູ່ໃນ ອໍ ມັນປາແຢກແລ້ວ ແຕ່ວ່າເທີອອກບໍ່ທັນ ອໍ ອອກແບບມາຄວາມຍາວເນາະ ແຕ່ກີ້ຄົນເກືອບບໍ່ເສຍຊີວິດນະ ມາລະ ຖ້າວ່າຍັງຊີວິດກໍເປັນທີ່ກອງທີ່ກາ ມັນກໍຍັງອັນນີ້ ຄົນເຮົາມັນຕ້ອງອອກຂ້າງໆ ອັນນີ້ມາຕາມກຳແພງເນາະ ມີແຕ່ກຳແພງສູງ ຄົນເຮົາມັນຕ້ອງພິກອອກຂ້າງໆເດ້ ແມ່ນ ອັນນີ້ຖອຍອອກຕາມກຳແພງ ໂອ້ ກຳແພງຍາວເນາະ ເທີແບບຂາແບບເຕະບັງໄວ້ ວ່າງ່າຍຊະ ເທີນອນແບບສະພາບແບບ ອັນມືການເຕັມທີ່ຂອງເທີຫັ້ນແຫຼະ ຄວາມຄິດນະ ແຕ່ວ່າມັນບໍ່ໄຫວ ຄືມັນໜັກ ແລ້ວຈົມຢູ່ຫັ້ນແຫຼະ ບອກ ບໍ່ໜ້າຟັງ ກູບອກ ສຸດທ້າຍເນາະ ຈົນຟັງບໍ່ເປັນຈັ່ງຊີ້ ກູບອກ ໜ້າທີ່ມັນເປັນໜ້າທີ່ຂອງກູ ມັນກໍຝືນນະ. ໂອເຄ ພີ່ນ້ອງເນາະ ອັນນີ້ຈະເປັນເຫດການທີ່ເພິ່ນໄດ້ເລົ່າ ກໍປະມານນີ້ພີ່ນ້ອງ ເລື່ອງລາວເນາະ ຄັບຜົມ. ພໍດີ พี่วันส่งให้ฝากให้หลวงพี่นะ ໄວ້ສະບາຍແນ່ ໂອ້ໂຫ ຮະ ນີ້ໄງ ໄມ່ເປັນໄລ ໃຫ້ໃສ່ບາດເລີຍ ໃຫ້ໄຫວໃຫ້ເຮົາ ບໍ່ແມ່ນສະບາຍໃຫ້ອັນນັ້ນບໍ່ ພວກ ຊ່ວຍງານສົບໃຊ່ໄໝຄັບ? ອໍ ເພິ່ນຖວາຍເງິນໃຫ້ຫຼວງພີ່ ຖວາຍ ບໍ່ແມ່ນຊ່ວຍງານສົບເດ້. ໄປເອົາແລ້ວ ໄປຖິ້ມຢູ່ນູ່ນ. พี่เริง ไม่เอาเหรอ ทำไมไม่เอา ໂອເຄ ອ່ະ ຂໍອະນຸຍາດ ເພາະວ່າປົກກະຕິນີ້ຊິຢາກນັ້ນຢາກນີ້ ມາເອົາພວກເສດ ແລ້ວເພື່ອນແຫຼະ ແລ້ວເພື່ອນເອົາຂອງຫຼອງຊີ້ນະ ເປັນລົດກະບະເພື່ອນ ເອົາ ນັ້ນແລ້ວເນາະ ຫຼວງພີ່ກະລໍຈົນຊ່ວງບ່າຍພຸ້ນແຫຼະເນາະ ທັນແລ້ວບໍ່ເຂົ້າ? ກິນແລ້ວ ທັນແລ້ວ ເພິ່ນວ່າ ສຽງເທີກະອັນນັ້ນເດ້ ເພິ່ນວ່າກິນເດ້ ເພິ່ນວ່າສັນ ສັ່ງມາຢູ່ ມີລວມມັນນັ້ນ ແຕ່ປົກກະຕິເທີຄິດວ່າພໍ່ຜູ້ເສຍ ເຈົ້າຊິພາກັນອອກໄປທຸລະກ່ອນບໍ່? ແມ່ນ ມີແຕ່ວ່າກ່ອນ ຕອນທ່ຽງ ກ່ອນທ່ຽງນະ ເຈົ້າຊິມາ ບໍ່ແມ່ນອັນເລື່ອງສັນເຂົ້າແຫຼະ ຖ້າວ່າຫິວກ່ອນທ່ຽງນີ້ໄດ້ຢູ່ ໃຫ້ລູກຫຼານຊື້ໃຫ້ກິນ ຕ້ອງກິນກ່ອນ ໄດ້ຢູ່ ໄດ້ຢູ່ ເພາະວ່າເຄີຍກິນເຂົ້າຄ່ຳຢູ່ ເຄີຍສັນ ໂດຍ ເຄີຍສັນຄ່ຳ ຍັງບໍ່ເຄີຍລຶກ ຍັງບໍ່ລຶກ ເອົາ ນັ່ງນັ້ນໄດ້ຊະເດີ ນັ່ງສະມາທິ ລວບລວມສະມາທິຢູ່ນີ້ແລ້ວ ໂດຍ ນັ່ງຢູ່ແລ້ວ ສະຫງົບຈິດສະຫງົບໃຈ ໄດ້ຫົ່ມຜ້າເຫຼືອງແລ້ວ ໂອ້ ສາທຸບຸນນຳເດີ ຫຼວງພີ່ເດີ ໂດຍ ໂດຍ ສາທຸ ໄປແລ້ວເຮົາບັດນີ້ເນາະ ໂອ້ ໄປຫາກິນເຂົ້າແລ້ວ ເຮົາກໍທັນໄດ້ສັນ ເຮົາກໍ ເອົາລະ ພີ່ນ້ອງເອີຍ ບ່າວຕຽງກໍຂໍໂຕກ່ອນ ໄປຫາກິນເຂົ້າກິນນ້ຳກ່ອນ ບັດນີ້ທາງເນາະ ຫຼວງພີ່ຍາວເຮົາ ພີ່ນ້ອງເອີຍ ເພິ່ນກະໄດ້ບວດໃຫ້ອ້າຍເນາະ ບວດໜ້າໄຟຫັ້ນແຫຼະ ປົກກະຕິມັນບວດຊ່ວງທ່ຽງໆ ບ່າຍພຸ້ນແຫຼະ ແຕ່ວ່າແມ່ນພະເພິ່ນບໍ່ຢູ່ວັດ ເພິ່ນໄດ້ຮັບກິດນິມົນໄປວັດອື່ນແຫຼະ ເພິ່ນຊ່ວງຕອນແລງພຸ້ນແຫຼະ ເພິ່ນຊິມາແຫຼະ ມີແຕ່ມາເຜົາສົບຢ່າງດຽວນະ ກໍເລີຍເພິ່ນບວດກ່ອນຕອນເຊົ້າເນາະ ຈັ່ງໃດກໍມາຕິດຕາມຕອນຕໍ່ໄປ ພີ່ນ້ອງເອີຍ ຕອນແລງໆເດີ ປະມານ 3 ຫຼື 4 ໂມງແລງ ມາເຜົາສົບເນາະ ທາງບ່າວວັນສົ່ງລາວຂຶ້ນສະຫວັນຊັ້ນຟ້າຄັ້ງສຸດທ້າຍນຳກັນ ພີ່ນ້ອງເອີຍເນາະ. ຈັ່ງໃດກໍຂໍຂອບບຸນຂອບຄຸນ ຂອບມົກຂອບໃຈຫຼາຍໆ ເບິດທຸກຜູ້ທຸກຄົນເດີ FC ທີ່ຕິດຕາມ ແລະກໍຮັກແພງ ໃຫ້ກຳລັງໃຈໂດຍຕະຫຼອດມາ. ເຊີນເຊີນພີ່ນ້ອງເອີຍ ຜູ້ໃດຢູ່ໃກ້ຢູ່ໄກກໍມາໄດ້ເດີເນາະ ມາສົ່ງສະການນຳກັນ ຢູ່ວັດຍາຍລົ້ມເນາະ ພີ່ນ້ອງເນາະ. ຢູ່ໃກ້ໆເຊັນທຣັນພະລາມ 2 ນີ້ແຫຼະ ໄປບໍ່ຫາມາບໍ່ຖືກກໍໂທຖາມກໍໄດ້ ພີ່ນ້ອງເອີຍ. ດຽວເຈີກັນຕອນແລງໆເນາະ ພີ່ນ້ອງເນາະ. ສະບາຍດີເດີ ພີ່ນ້ອງເດີ. ຕາກ້ອງປິດ.